ຈີ ມາໃນຊຸດສີສົ້ມ. ກຳມະການໃຫ້ສັນຍານເລີ່ມເກມການແຂ່ງຂັນ ເປັນທາງເບເລນເຊັດ. ກຳມະການໃຫ້ເປັນບານຟາວ. ເປີດຍາວຂຶ້ນມາ ຍັງ ໂອ້ຍ ເຄຍບານບໍ່ດີ ແຕ່ຍັງຊ່ອຍກັນໄດ້ເນາະ ສຳລັບກອງຫຼັງຂອງ WAG. ບານຍັງຢູ່ທີ່ແດນກາງ 68 ເບເລນເຊັດ ໃຫ້ມາ ໝາຍເລກ 43 ທັນບໍ່ລູກນີ້? ຍັງທັນ ຜ່ານເຂົ້າມາ ຍັງບໍ່ຜ່ານໂນ່. ໂອ້ໂຫ ໂນ່ໃຫ້ອອກມາທີ່ນິວ ນິວມາທີ່ 15 ຄິວ ອອກມາທີ່ເອກະລາດ ເອກະລາດ ເອກະລາດ ຕົບຍາວ ຍັງໄດ້ຢູ່ ເອກະລາດ ພາດຍິງເອງ. ໂອ້ໂຫ ໜ້າເສຍດາຍອີກລູກນີ້. ໂອ້ໂຫ ເກືອບເປັນປະຕູ ສຳລັບການຍິງຂອງເອກະລາດເນາະ ລາກເຂົ້າໄປຍິງເອງ ແຕ່ພາດອອກຫຼັງໄປ. ເປັນບານຕັ້ງເຕະຈາກໜ້າປະຕູ ເບເລນເຊັດ. ເປີດຍາວເຂົ້າກາງ ພອດຄືນຫຼັງໄປທີ່ເລັກ ເລັກໃຫ້ອອກມາທາງດ້ານຂວາ ຕິກໂນ່ ເຂົ້າມາ ໂອ້ຍ ຈະໃຫ້ທາງກ້ອງໃຫ້ພາດ. ບານຢູ່ທີ່ໝາຍເລກ 54. ໂອ້ໂຫ ກຳມະການໃຫ້ເປັນບານຟາວ ຟຣີຄິກຂອງເບເລນເຊັດເນາະ ເປັນການຜິດພາດຂອງກອງຫຼັງ WAG ເນາະ. ໂອ້ ເຄຍບານບໍ່ດີ ເປັນບານໄດ້ຟຣີຄິກຂອງທາງດ້ານເບເລນເຊັດ. ເຮົາມາເບິ່ງຟຣີຄິກລູກນີ້ເນາະ. ເຮົາມາເບິ່ງຟຣີຄິກລູກນີ້ກັນ. ການຍິງ ໂອ້ໂຫ ເປັນປະຕູ ໂອ້ໂຫ ຢ່າງສວຍງາມເນາະ ລູກນີ້ຟຣີຄິກຂອງທາງດ້ານເບເລນເຊັດ. ໂອ້ໂຫ ສວຍງາມເນາະລູກນີ້. ຜູ້ຮັກສາປະຕູຂອງທາງດ້ານ WAG ຂາຕາຍເລີຍເນາະ. 1 ປະຕູຕໍ່ 0 ເນາະ ເບເລນເຊັດຂຶ້ນນຳ WAG ໄປ ຈາກການຍິງຟຣີຄິກເນາະ. ຍັງຢູ່ທີ່ໂນ່ ໂນ່ໃຫ້ມາທີ່ກ້ອງ ກ້ອງຫັກເຂົ້າໃນ ໃຫ້ອອກໄປແຟງ ແຟງຈ່າຍໃຫ້ບໍ່ຜ່ານຜູ້ເລ່ນຂອງທາງດ້ານເບເລນເຊັດ ແຕ່ຍັງນຳບານເກັບມາໄດ້ຢູ່. ໄປທີ່ນິວ ນິວໃຫ້ຄືນຫຼັງໄປ ພອດອອກໄປທາງດ້ານຂວາ ທີ່ບອນ ບອນເຂົ້າໃນ ປ່ຽນຟາກອອກມາ ຄິວ ເອົາບານລົງໄດ້ ໂຍນມາ ເອກະລາດເອົາບານລົງ ຍັງເອົາບານລົງບໍ່ໄດ້ເນາະ. ອານີໂນ່ ໃຫ້ມາທີ່ກ້ອງ ປ່ຽນອອກໄປ ຄືຫຼັງມາ ຍັງບໍ່ມີໃຜເສຍ ແຕ່ຍັງໄດ້ຢູ່ ບານທີ່ຕິກໂນ່ ໄອອັດ ບານຍັງບໍ່ອອກນະ WAG ຍັງໄດ້ບານຢູ່. ໂອ້ໂຫ ເປັນການບໍ່ເຂົ້າໃຈກັນ ໃຫ້ບານກັນພາດຈັງຫວະນີ້. ບານຍັງບໍ່ອອກນະ WAG ຍັງເກັບບານໄດ້ຢູ່. ມາທີ່ໝາຍເລກ 8 ແຟງ ໃຫ້ເຂົ້າໃນ ຄິວ ມາທີ່ນິວ ໝາຍເລກ 6 ແຟງ ບອນ ມາທີ່ກ້ອງ ກ້ອງຄືນຫຼັງມາໂນ່ ໂນ່ ເປີດຍາວເຂົ້າໄປ ຄິວເອົາບານລົງ ຄິວຜ່ານເຂົ້າມາ ໂອ້ຍ ຈັບບານບໍ່ດີ ມາທີ່ເອກະລາດ ເຂົ້າຊ້າຍ ຍິງ ເປັນປະຕູ ໂອ້ໂຫ WAG ໄດ້ປະຕູຕີສະເໝີ ຈາກການຍິງຂອງໝາຍເລກ 7 ເນາະ. ເອກະລາດ ວິໄລກຸນ. WAG ໄດ້ປະຕູຕີສະເໝີ 1 ປະຕູຕໍ່ 1 ເນາະ. ໃຫ້ເຂົ້າກາງ ຄິວເຂົ້າຂວາ ຄິວໃຫ້ອອກໄປ ບອນທີ່ບອນ ບອນຫັກເຂົ້າຊ້າຍ ບອນຍິງເອງລູກນີ້ ເຂົ້າມືຜູ້ຮັກສາປະຕູ. ເຕະຍາວຂຶ້ນມາ ຍັງເກັບບານກາງໄດ້ຢູ່ເນາະ ສຳລັບ WAG ບານຍັງຢູ່ທີ່ໝາຍເລກ 15 ໃຫ້ມາທີ່ເອກະລາດ ເອກະລາດຈັບໄປ ໄປໄດ້ບໍ່ລູກນີ້ ຍັງບໍ່ຜ່ານຜູ້ຫຼິ້ນຂອງທາງດ້ານເບເລນ FC ຍິງຕິດບລັອກ ຍັງໄດ້ຢູ່ ບານທີ່ນິວ ນິວຈັບໄປເອງ ໂອ້ໂຫ ຍັງບໍ່ຜ່ານຜູ້ຫຼິ້ນຂອງເບເລນ FC ເຄຍອອກຂ້າງໄປ ເປັນບານໂຍນຂອງ WAG. ເກີດໄປຍາກແລ້ວ ເຂົາຈັບສາມຈັບສີ່. ແຟງ ມາທີ່ແຟງ ໝາຍເລກ 8 ກຳມະການໃຫ້ເປັນບານລ້ຳໜ້າໃຫ້ກັບ WAG ເນາະ. ຄິວ ໝາຍເລກ 11 ຢືນຢູ່ໃນຕຳແໜ່ງລ້ຳໜ້າ 1 ປະຕູຕໍ່ 1 ເນາະ. WAG ນຳຕີສະເໝີເບເລນເຊສຈາກໂປຣຕຸເກດໄປ 1 ປະຕູຕໍ່ 1 ເນາະ. ແຟງ ໝາຍເລກ 5 ໃຫ້ມາຄິວ ໜຶ່ງສອງ ອອກມາທີ່ນິວ ນິວແຕ່ງຍິງເອງ ເບົາເກີນໄປ. ມີໂອກາດຍິງຫຼາຍເນາະ ແຕ່ວ່າຍິງເບົາເກີນໄປ ຍັງຈົບສະກໍບໍ່ໄດ້ສຳລັບ WAG ເນາະ. ໃຫ້ມາທີ່ເອກະລາດ ເອກະລາດພິກໄດ້ບໍ່? ເອກະລາດຍັງໄປ ເຂົ້າຊ້າຍ ເອກະລາດຍິງ ເປັນປະຕູ! WAG ໄດ້ປະຕູທີສອງ ຂຶ້ນນຳເບເລນເຊສໄປ 2 ປະຕູຕໍ່ 1 ເນາະ ຈາກການຍິງຂອງໝາຍເລກ 7 ເອກະລາດ ວິໄລກຸນ. 2 ປະຕູຕໍ່ 1 ເນາະ WAG ຂຶ້ນນຳເບເລນເຊສ ຈາກການຍິງຂອງເອກະລາດທັງສອງລູກເນາະ. ເປີດຍາວຂຶ້ນມາ ບານເຖິງພອດ ໃຫ້ມາທີ່ໂນ່ ໃຫ້ທີ່ແຟງ ໂນ່ອີກເທື່ອໜຶ່ງ ໂນ່ໃຫ້ຍາວມາ ໂອ້ຍ ແຮງເກີນໄປ ເປັນບານອອກຂ້າງໄປ ເປັນບານໂຍນຂອງເບເລນເຊສ. ທຸ່ມຂຶ້ນໜ້າມາ ຍັງບໍ່ຜ່ານນິວ ບານທຸ່ມອີກເທື່ອໜຶ່ງຂອງເບເລນເຊສ. ໂອ້ ຍາວຂຶ້ນມາ ຍັງບໍ່ຜ່ານໂນ່ ທີ່ກ້ອງ ໃຫ້ເຂົ້າໃນ ບານທີ່ໝາຍເລກ 50 ເບເລນເຊສ ຈັດແທງ ຍັງເກັບບານໄດ້. ເອົ້າ ກຳມະການໃຫ້ເປັນບານຟາວກັບເບເລນເຊສ ໄດ້ຟຣີຄິກລູກນີ້ກາງສະໜາມ. ເຮົາຈະຂໍຂັ້ນເວລາໜ້ອຍໜຶ່ງເນາະ ຖ້າທ່ານໃດຢາກໄດ້ເຄື່ອງກິລາງາມໆ ເສື້ອເປັນເສື້ອ WAG ຫຼືວ່າສະຕິກເກີເນາະ ສາມາດສັ່ງທີ່ທາງເພຈເຮົາໄດ້ເລີຍ. ສະຕິກເກີມັນມີຫ້າອັນເນາະ ເປັນເຊັດ ເຊັດໜຶ່ງຈະມີຫ້າອັນ ອັນລະ 10,000 ກີບ ເປັນເຊັດກໍ 50,000 ກີບເນາະ. ສ່ວນເສື້ອ WAG ພວກເຮົາເປັນເກຣດນັກເຕະເລີຍເນາະ ລາຄາພຽງແຕ່ 250,000 ກີບ. ທຸກທ່ານສາມາດສັ່ງທາງເພຈເຮົາໄດ້ເລີຍ. ສັ່ງທາງເພຈເຮົາທາງດຽວເທົ່ານັ້ນເນາະ. ຖ້າວ່າມີທາງໃດທີ່ວ່າບໍ່ແມ່ນເພຈເຮົາເນາະ ຈະບໍ່ແມ່ນຂອງທາງ WAG ຂອງພວກເຮົາ. ບານທີ່ກອງຫຼັງຂອງ WAG ອອກມາທີ່ນິວ ນິວລາກຂຶ້ນມາ ໃຫ້ມາທີ່ເອກະລາດ ຈະໜຶ່ງສອງ ຍັງໄດ້ຢູ່ ເອກະລາດໄປແລ້ວລູກນີ້ ເອກະລາດຕົບເຂົ້າຂວາ ເອກະລາດຍິງ ຍັງຕິດເຊບ ຊ້ຳ ໂອ້ໂຫ ເປັນປະຕູ ໂອ້ ແຮັດທຣິກເນາະ ສຳລັບໝາຍເລກ 7 ເອກະລາດ. WAG ຂຶ້ນນຳເບເລນເຊສໄປ 3 ປະຕູຕໍ່ 1 ຈາກການຍິງຂອງໝາຍເລກ 7 ທັງສາມປະຕູເລີຍເນາະ. ກຳມະການໃຫ້ສັນຍານເລີ່ມເກມການແຂ່ງຂັນ. ເອກະລາດໃຫ້ມາທີ່ກ້ອງ. ມາເບິ່ງເຄິ່ງເວລາທີສອງວ່າຈະມີສະກໍເພີ່ມຫຼືບໍ່. ສຳລັບລາຍການນີ້ເນາະ ແມ່ນທາງລາຍການອອກມາໃຫ້ມີໂຄຕ້າອາຍຸເກີນ 1 ປີ ຈຳນວນຫ້າຄົນ ທີ່ໃຫ້ເຂົ້າຮ່ວມການແຂ່ງຂັນ ທຸກໆທີມເນາະ ທີ່ເຂົ້າຮ່ວມການແຂ່ງຂັນ. ແທງມາ ບໍ່ຜ່ານ ໝາຍເລກ 98 ເນາະ. ເປັນບານທຸ່ມຂອງ WAG. ເອກະລາດ ເອກະລາດຍັງໄດ້ຢູ່ ບໍ່ຜ່ານຜູ້ຫຼິ້ນຂອງທາງດ້ານເບເລນເນນເຊສ ໃຫ້ເຂົ້າມາ ເຂົ້າກາງມາທີ່ໝາຍເລກ 71 ຈະແທງບໍ່ຜ່ານພອດ ໝາຍເລກ 3 ຄືນຫຼັງໄປ ມາຢູ່ທີ່ອາເລັກ ໃຫ້ສັ້ນໆມາທີ່ໂນ່ ເຂົ້າກາງແຟງ. ແທງອອກໄປທາງດ້ານຂວາ ນິວ ນິວຜ່ານເຂົ້າມາແຖວສອງ ເອກະລາດຍິງ ຕິດບລັອກຜູ້ຫຼິ້ນຂອງທາງດ້ານເບເລນເນນເຊສ ອອກຫຼັງໄປ ເປັນບານເຕະມຸມຂອງ WAG. ໃຫ້ມາທີ່ແຟງ ສັ້ນໆມາ ແຟງຍິງເອງລູກນີ້ ເປັນປະຕູ. ໂອ້ໂຫ ສວຍງາມລູກນີ້ ໂອ້ໂຫ ແຟງຍິງໄກ ໂອ້ ສວຍງາມລູກນີ້. WAG ໄດ້ປະຕູທີສີ່ ຈາກການຍິງຂອງໝາຍເລກ 8 ແຟງ ແສງສຸລິນທາ. WAG ຂຶ້ນນຳເບເລນເນນເຊສໄປເນາະ 4 ປະຕູຕໍ່ 1. ລູກທີສີ່ຈາກການຍິງຂອງແຟງເນາະ ໂອ້ ຫັກເຂົ້າຂວາ ປັ່ນເຂົ້າແບບງາມໆເລີຍເນາະ. ບານໄວ້ທີ່ບອນ ໃຫ້ອອກມາທີ່ຄິວ ຄິວແທງເອກະລາດ ເອກະລາດແຫກຈັງຫວະໜຶ່ງ ຍິງເປັນປະຕູ. WAG ໄດ້ປະຕູທີຫ້າ ຈາກການຍິງຂອງໝາຍເລກ 7 ເອກະລາດ ວິໄລກຸນ 5 ປະຕູຕໍ່ 0 ເນາະ 5 ປະຕູຕໍ່ 0 ເນາະ WAG ຂຶ້ນນຳເບເລນເນນເຊສໄປ. ເປີດເຂົ້າມາໜ້າປະຕູ ບໍ່ມີໃຜ ເປັນບານອອກຫຼັງໄປ. ສຳລັບມື້ນີ້ເນາະ ມີແຂ່ງພ້ອມກັນສອງສະໜາມ ແຕ່ທີມເຮົາຈະເປັນທີມທີ່ຈະເປີດສະໜາມເນາະ ໄປທີມແລກກ່ອນໝູ່ເລີຍ. ມາທີ່ໝາຍເລກ 33 ມາທີ່ແປະ ແຟງ ໝາຍເລກ 8 ອອກໄປກ້ອງ ກ້ອງປ່ຽນຟາກອອກໄປ. ບໍ່ຜ່ານຜູ້ຫຼິ້ນຂອງທາງດ້ານເບເລນເນນເຊສ. ໃຫ້ເຂົ້າກາງມາ ປ່ຽນຟາກອອກໄປ ແຮງເກີນໄປເນາະ ເຂົ້າມືຜູ້ຮັກສາປະຕູ ອາເລັກ. ສຳລັບການແຂ່ງຂັນນີ້ເນາະ ໄອເບີຄັບເນາະ ມີທີມຫຼາຍກວ່າ 50 ປະເທດເນາະເຂົ້າຮ່ວມ. ມີນັກກິລາກວ່າ 80,000 ກວ່າຄົນ ທີ່ວ່າເຂົ້າຮ່ວມໃນລາຍການນີ້ ເປັນລາຍການທີ່ວ່າໃຫຍ່ເນາະ ລະດັບໂລກ. ເອກະລາດຍິງ ໂອ້ໂຫ ປິດກ່ອງ ເອກະລາດ ວິໄລກຸນ ຍິງປະຕູທີຫົກໃຫ້ກັບ WAG ຂຶ້ນນຳເບເລນເນນເຊສໄປ. 6 ປະຕູຕໍ່ 0 ເນາະ WAG ຂຶ້ນນຳເບເລນເນນເຊສໄປ 6 ປະຕູຕໍ່ 0 ຈາກການຍິງຂອງໝາຍເລກ 7 ເອກະລາດ ວິໄລກຸນ. ຊັນນີເນາະ ປ່ຽນຜູ້ຮັກສາປະຕູແລ້ວເນາະ ອາເລັກອອກແລ້ວ ປ່ຽນຊັນນີເຂົ້າມາປ້ອງກັນປະຕູແທນ. ຕອນທີ່ເອກະລາດ ເອກະລາດ ລາກເຂົ້າໃນ ຈີ້ເຂົ້າໃນ ບໍ່ຜ່ານມືຜູ້ຮັກສາປະຕູ ເບເລນເນນເຊສເນາະ ມີການປະທະກັນໜ້ອຍໜຶ່ງ. ເປີດຍາວຂຶ້ນມາ ຍັງໄດ້ຢູ່ ໝາຍເລກ 50 ໄປແລ້ວລູກນີ້ ໃຫ້ເຂົ້າມາ ໝາຍເລກ 60 ພອດຍັງບັງບານໃຫ້ກັບຊັນນີເນາະ ເຂົ້າມືຜູ້ຮັກສາປະຕູ. ທີ່ຄິວ ຄິວປ່ຽນອອກໄປທີ່ໝາຍເລກ 6 ເອກະລາດ ທາງເບື້ອງຊ້າຍ ເອກະລາດສັບຂາຫຼອກ ງອກແງກ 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 ໃຫ້ມາ ເປີດເຂົ້າມາ ບານທີ່ຕິກໂນ ຕິກໂນຜ່ານເຂົ້າມາ ໂອ້ຍ ຂ້າມຄານອອກໄປ ຈະຜ່ານເຂົ້າໃນເນາະ ແຕ່ວ່າຖືກບໍດີ ແປັດອອກຫຼັງໄປ. 6 ປະຕູຕໍ່ 0 ເນາະ WAG ຂຶ້ນນຳ CF ເບເລນເນນເຊສ 6 ປະຕູຕໍ່ 1. ເບເລນເນນເຊສຂຶ້ນນຳກ່ອນເນາະ 1 ປະຕູຕໍ່ 0 WAG ພລິກຂຶ້ນມາຍິງຫົກປະຕູລວດເລີຍເນາະ. ກຳມະການໃຫ້ເປັນບານໄດ້ປຽບ ຍິງຊ້າຍຕົງນີ້ ອອກຫຼັງໄປສຳລັບເປົາ. ທີ່ແຟງ ຄິວ 11 ຈະໄປ ຍັງໄດ້ຢູ່. ໃນນັດຕໍ່ໄປເນາະ ເຮົາຈະມີແຂ່ງຂັນອີກຄູ່ທີສອງ ເປັນເວລາ 16 ໂມງ 50 ຂອງປະເທດລາວ. ແຟງຜ່ານເຂົ້າມາ ເອີຍ ແຟງ ເປັນການຜ່ານບານເຂົ້າມາຂອງຕິກເນາະ ຂອງຄິວເນາະ ເປັນການຜ່ານບານເຂົ້າມາແຖວສອງ ຄິວ ແຟງແປເນັ້ນໆເຂົ້າໄປ. WAG ຂຶ້ນນຳເບເລນເນນເຊສໄປ 7 ປະຕູຕໍ່ 1 ຈາກການຍິງຂອງໝາຍເລກ 8 12 97 ໃຫ້ມາກາງ ຍັງບໍ່ຜ່ານຜູ້ຫຼິ້ນຂອງ WAG ຍັງໄດ້ຢູ່ ທີໂນ ໂນໃຫ້ ເອົ້າ ໂອ້ໂຫ ໂນ ໂນຈະໃຫ້ຊາວາດໍ ໂອ້ໂຫ ແຕ່ຍັງນຳໄດ້ເນາະ ຊາວາດໍ ໂອ້ ຊ່ອຍ ຂໍອະໄພເນາະ ເປັນເປົາເນາະ ໂອ້ ໂນໃຫ້ບານບໍ່ເຖິງ ເກືອບເສຍປະຕູເນາະ ສຳລັບໝາຍເລກ 4 ເປົາລົງມາຊ່ອຍໄດ້ທັນ ຂໍອະໄພ ພອດເນາະ ລົງມາຊ່ອຍໄດ້ທັນ ເກືອບເສຍປະຕູເນາະ. ໃໝ່ ໃໝ່ ໃໝ່.